ການແຂ່ງຂັນກິລາດອກປີກໄກ່ກຳລັງດຸເດືອດ ເພື່ອຊິງຫຼຽນຄຳໃນງານມະຫະກຳກິລາແຫ່ງຊາດຄັ້ງທີ 12. ການແຂ່ງຂັນກິລາດອກປີກໄກ່ແມ່ນໄດ້ດຳເນີນມາແຕ່ວັນທີ 16 ພະຈິກ 2025 ແລະ ມື້ນີ້ເປັນມື້ທີສີ່ຂອງການແຂ່ງຂັນ. ເຫັນໄດ້ວ່າບັນຍາກາດຂອງການແຂ່ງຂັນແມ່ນກຳລັງດຸເດືອດ, ແຕ່ລະພາກສ່ວນກໍມີການກຽມຄວາມພ້ອມມາເປັນຢ່າງດີ, ໂດຍມີນັກກິລາເຂົ້າຮ່ວມທັງໝົດ 100 ກວ່າຄົນ ທີ່ມາຈາກ 11 ພາກສ່ວນ. ໃນນີ້ມີນະຄອນຫຼວງວຽງຈັນ, ຫຼວງນ້ຳທາ, ບໍ່ແກ້ວ, ຫຼວງພະບາງ, ໄຊຍະບູລີ, ວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ຈຳປາສັກ ແລະ ອັດຕະປື, ໂດຍມີເປົ້າໝາຍອັນດຽວກັນຄືຊິງຫຼຽນຄຳ. ການແຂ່ງຂັນໃນຄັ້ງນີ້, ບັນດາຄະນະກຳມະການ, ຄູຝຶກ ແລະ ນັກກິລາ, ເຊິ່ງກໍໄດ້ມີຄວາມຮັບຜິດຊອບຕໍ່ຂະບວນການແຂ່ງຂັນກິລາເປັນຢ່າງດີ, ເຊິ່ງຮັກສາໄດ້ບັນດາຂໍ້ກຳນົດ, ກົດລະບຽບຕ່າງໆ ແລະ ກຳມະການກໍຕັດສິນຢ່າງເປັນກາງ. ນັກກິລາແຕ່ລະຄົນກໍມີນ້ຳໃຈນັກກິລາ, ຮັກສາຄວາມສາມັກຄີ, ອັນໄດ້ເຮັດໃຫ້ການແຂ່ງຂັນໃນຄັ້ງນີ້ມີເນື້ອໃນ, ມີຄວາມໝາຍຄວາມສຳຄັນ ແລະ ເພື່ອສຳເລັດຕາມແຜນການທີ່ວາງໄວ້. ສຳລັບການແຂ່ງຂັນແມ່ນຈະໄດ້ດຳເນີນໄປຈົນເຖິງວັນທີ 23 ພະຈິກ 2025 ເຊິ່ງທຸກທ່ານສາມາດເຂົ້າໄປຮ່ວມຊົມ, ຮ່ວມເຊຍ ແລະ ເປັນກຳລັງໃຈໃຫ້ກັບນັກກິລາກັນໄດ້ ທີ່ສະໜາມກິລາໃນຮົ່ມບຶງຂະຫຍອງ.